ແລະກະຂໍໃຫ້ເດຊະບຸນກຸສົນທັງຫຼາຍນີ້ ຈົ່ງໄປສະທ້ອນຍ້ອນຄືນ ໄປອຸດໜູນດວງຈິດດວງວິນຍານຂອງແມ່ຕຽງ ໃຫ້ໄປສູ່ສຸຄະຕິໂລກສະຫວັນ ດັ່ງທີ່ພວກເຮົາປາດຖະໜາສູ່ຜູ້ສູ່ຄົນດ້ວຍເທີ້ນ. ສາທຸ. ເປັນຕົ້ນວ່າ ມີການໄຫວ້ພະ ຮັບສິນ ຮັບຟັງ ພະກໍສູດ ພະອະພິທຳຈັ່ງຊີ້ເນາະ ສົ່ງເຖິງງານຂອງຍາແມ່ຕຽງ ຄຳວິໄລສັກ ທີ່ໄດ້ລ່ວງລັບເພິ່ນໄປສູ່ປະລະໂລກເນາະ ທຸກຄົນກໍຮູ້ຈັກ ໃຜກໍຮູ້ຈັກວ່າແມ່ຕຽງຄຳ ມີງານບຸນຢູ່ບ່ອນໃດ ເຫັນໜ້າແມ່ຕຽງຄຳຢູ່ບ່ອນໃດ ແລະ ມີງານດີຢູ່ບ່ອນໃດ ເຮືອນດີຢູ່ບ່ອນໃດ ມີແມ່ຕຽງຄຳຢູ່ຫັ້ນ ມີງານສະມາຄົມຕ່າງໆຢູ່ບ່ອນໃດ ກະເຫັນແມ່ຕຽງຄຳຢູ່ບ່ອນນັ້ນເນາະ. ມື້ນີ້ທາງເຈົ້າພາບ ເຈົ້າສັດທາ ລູກຫຼານຍາແມ່ຕຽງຄຳ ວິໄລສັກ ໄດ້ກາບອາລາທະນານິມົນພະສົງມາສາມວັດເນາະ ທີ່ເປັນຕົ້ນວ່າທີ່ເພິ່ນເຄີຍອຸປະຖາກ ວັດພະບາດຄຸນ ວັດພຸດທະບູຊາ ແລ້ວກະລຳດັບຕໍ່ມາກະວັດພະມະຫາຊະນົກ ຄູບາອາຈານປະສັນ ແລ້ວວັດພະເນລຍ ນະ ວັດພຸດທາຣາມຄຳເຮືອງ ກະມີເຈົ້າອາວາດຄືພະອາຈານບຸນຮຽງ ມາຮ່ວມເນາະ ເພື່ອເປັນການໃຫ້ບຸນ ຫຼືວ່າວັນສຸດທ້າຍຂອງເພິ່ນ. ສະນັ້ນ ລຳດັບຕໍ່ຈາກນີ້ໄປ ໃຫ້ພວກເຮົາມາຄວາມຕັ້ງໃຈຂອງຄວາມສະຫງົບ ຂະນະຕັ້ງຈິດອະທິຖານ ເພື່ອໃຫ້ເປັນສະມາທິ ແລະ ສົ່ງດວງວິນຍານເພິ່ນໄປສູ່ສຸຄະຕິສະຫວັນ. ເອົາ ລຳດັບຕໍ່ຈາກນີ້ໄປ ເຊີນແມ່ຂາວ ທູບທຽນບູຊາ. 100 ກໍບໍ່ເປັນຫຍັງໄດ້ ພີ່ນ້ອງທັງ ວາງເພິ່ງ ວາງເພິ່ງ ໄປໂລດ. ເສຍ ເສຍໄດ້ 30 ປີແລ້ວ ເສຍ ກັບພີ່ນ້ອງກັນນັ້ນນະ ທີ່ວ່າພີ່ນ້ອງກັນ. ຂອບຄຸນອ້າຍນ້ອງ ຜູ້ວ່າຢູ່ຂ້າງນອກເນາະ ກະລຸນາຢ່າລົມກັນຫຼາຍເນາະ ໃຫ້ respect ກັນແດ່ ເປັນໂລເດີ ນ້ອງເດີ ຂໍຂອບໃຈ. ແມ່ນລູກ ພໍ່ເພິ່ນເປັນອ້າຍ ອ້າຍແມ່ເຈົ້າຂອງ ເປັນອ້າຍ. ໂອ້ ສະໄໝທີ່ ຄອບຄົວສະມະເນນໄພວັນ ວິໄລສັກ ສະມະເນນແມ່ນເນາະ. ຄອບຄົວທີສາມ ແມ່ຂາວ ຂັນ ພີລະເພັດ ຫຼືວ່າຂັນ ແລະ ພົງ ພີລະເພັດ. ຄອບຄົວທີສີ່ ສະມະເນນພົງສະຫວັດ ຫຼືວ່າບິລລີ ວິໄລສັກ. ທີຫ້າ ແມ່ນຄອບຄົວທ່ານສົມນຶກ ໂຄດຕະບອງ. ທີຫົກ ແມ່ນຄອບຄົວທ່ານບຸນ ມະນີທອງ. ເຈັດ ແມ່ນຄອບຄົວທ່ານດາວອນ ສຸວັນນະລາດ. ແປດ ແມ່ນຄອບຄົວທ່ານສະແຫວງ ພະສະຫວັດ. ຄອບຄົວທີເກົ້າ ທ່ານບຸນເຕີມ ພັນທະດາລາ. ຄອບຄົວທີ 10 ທ່ານສົມສັກ ບົວພັນທະວົງ. 11 ນາງຍອດ ພົມລາວັນ. 12 ທ່ານສົມເພັດ ພົມລາວັນ. 13 ຄອບຄົວທ່ານວິໄລພອນ ສຸທຳມະວົງ. ຄອບຄົວທີ 14 ແມ່ນປ້າຖາວອນ ສົມມະໂນຫະ. ຄອບຄົວທີຫ້າ ແມ່ນຄອບຄົວ ອັນນ່າ ອ້ ອ່ານໄປເລີຍ ເຈນນີ້ ແລະ ແອ ອອນຄຳ ເນາະ ເຈນນີ້ ແລະ ແອ ອອນຄຳ ນີ້ກໍຄືຄົບ 15 ຄອບຄົວທີແລກ ທີ່ເຮົາຈະເອີ້ນ ບັດນີ້ໄດ້ມອບແລ້ວກໍບໍ່ຕ້ອງໄປເດີ ຕ້ອງໃຫ້ໄປນັ່ງໂລດຫວາ? ໂອເຄ ໂອ້ ເພາະວ່າສະຖານທີ່ຄັບແຄບ ເຮົາໄປນັ່ງໂລດ. ຂໍອາລາທະນານິມົນພະທຸກອົງ ຫຼັງຈາກແລ້ວພວງມາລາ ຫຼັງຈາກວາງ ໂອ້ຍ ພວງມາລາ ນັ່ງໃກ້ເງິນນີ້ ລະວັງເດີ. ຂໍອາລາທະນານິມົນເນາະ. ເອົາ ເຊີນທ່ານທັງຫຼາຍປະນົມມືຂຶ້ນເດີ ປະນົມມື. Aniccā vata saṅkhārā, uppādavayadhammino, uppajjitvā nirujjhanti, tesaṃ vūpasamo sukho. Sabbe sattā maranti ca, mariṃsu ca marissare, tathevāhaṃ marissāmi, natthi me ettha saṃsayo. ດ້ວຍ ຕໍ່ໄປຄອບຄົວທ່ານ ບຸນມີ ທຳມະວົງສາ ຕາມດ້ວຍຄອບຄົວນາງ ອໍ ແກ້ວສະໝິນ. ຕໍ່ໄປແມ່ນຄອບຄົວທ່ານ ຄຳພາ ສຸລິຍະສັກ ຕາມດ້ວຍຄອບຄົວທ່ານ ແອ ແກ້ວມະນີເດດ ຫຼືວ່າມະນີເດັດເນາະ. ຄອບຄົວຕໍ່ໄປແມ່ນທ່ານ ວິໄລສຸກ ບໍລະບຸດວົງສາ ຕາມດ້ວຍ ສສຄລອ ຫຼືວ່າ Lao American Family Solidarity ນີ້ຄົງຈະເປັນອົງການເນາະ. ຕໍ່ໄປດ້ວຍຄອບຄົວທ່ານແອ ໂອ້ ທ່ານແອ ແລະ ເຈນນີ້ ອອນຄຳ ເອີ້ນແລ້ວເນາະ. ຕໍ່ໄປດ້ວຍຄອບຄົວທ່ານ ພູນ ແລະ ແອງ ວົງສາລະພັນ ພູນ ແລະ ແອງ ວົງສາລະພັນ ຕາມດ້ວຍຄອບຄົວທ່ານ ຈານອຸດອນ ຜະດຸງສີວົງ ຕາມດ້ວຍຄອບຄົວນາງ ພູນ ລັດຕະນະໄຊ ຕໍ່ໄປດ້ວຍຄອບຄົວ ມີມີ ຄອງ ອີກຄອບຄົວໜຶ່ງແມ່ນນາງ ນາງ ລັດຕະນະຈັນ. ອັນນີ້ກະຈົບເປັນກຸ່ມທີສອງ. ຄົວທ່ານ ລັດສະໝີ ສິດທິໄຊຍາ. ຕໍ່ໄປແມ່ນຄອບຄົວ ຕຸນ ອ່ອນຄຳ. ຕາມໄປດ້ວຍ ບຸນທອນ Family. ຕິດຕາມດ້ວຍຄອບຄົວທ່ານ ເກສອນ ຫຼວງອຸດົມ. ຕາມໄປດ້ວຍຄອບຄົວ ສາລີ ອ່ອນຄຳ. ຕໍ່ໄປແມ່ນ ສຄສ ທ່ານ ບຸນເຕີມ ພັນທະດາລາ. ຕິດຕາມດ້ວຍສະມາຄົມລາວພັດທະນາ ນາງ ອຳນາດ ອັດຕະຂັນ ພ້ອມດ້ວຍນາງ ໄກ່ ພົມມະວົງໄຊ. ຍັງອີກປະມານສາມຄອບຄົວ ກໍຄືຄອບຄົວທ່ານ ພູນປະເສີດ ພ້ອມດ້ວຍ ດາວັນ ວໍລະວົງ. ຕາມໄປດ້ວຍຄອບຄົວທ່ານ ໄກ່ ແລະ ນາງ ແອ້ນ ມີໄຊ ຄືຂ້ານ້ອຍເອງເນາະ. ໄກ່ ໄກ່ຂຶ້ນ ໄກ່ທອງ ແລ້ວກໍຄຣິສໂຕເຟີຂຶ້ນມານຳກັນໄດ້ ຊາຍຕົວແທນ. ຄອບຄົວສຸດທ້າຍແມ່ນ ຫົງສະໝຸດ ນວນຈັນ ລາດສະວົງ. ນີ້ກໍຄືລາຍຊື່ທີ່ເຮົາມີຢູ່ບັນທຶກໄວ້. ໃນໂອກາດນີ້ ຖ້າວ່າຜູ້ໃດທີ່ບໍ່ໄດ້ຢູ່ໃນລາຍຊື່ດ້ວຍການຜິດພາດອັນໃດ ໃນເວລານີ້ ທາງເຈົ້າພາບກໍຂໍເປີດໂອກາດໃຫ້ຂຶ້ນມາວາງຜ້າໄຕໄດ້ຕອນນີ້ເລີຍເນາະ. ຈະໃຫ້ເວລາປະມານເທົ່າໃດອ້າຍ 2 ນາທີບໍ? At this time, the names have been called, total about 42 family names of those who wish to participate in the robe offering. And if we didn't, by any chance, fail to left your name out or we didn't have it on the list at this time, we invited you to participate or come up to do so at your wish. We'll give it about few minutes and we will move on to the next. ສຳມາສຳພຸດທັດສະ ອາທິກັນລະຍານັງ ມັດເສກັນລະຍານັງ ປະລິໂຍສານະກັນລະຍານັງ ສັດທັງ ສັບພະຍັນຊະນັງ ເກວະລະປະລິປຸນນັງ ປະລິສຸດທັງ ພົມມະຈະລິຍັງ ປະກາເສທະໂນ ອຸກາສະ ອາຣາທະນັງ ກະໂຣມິ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ຂໍກາບນະມັດສະການພະເຖລານຸເຖລະທຸກທ່ານທຸກອົງ ທີ່ນະປະຊຸມນະສະຖານທີ່ນີ້. ມື້ນີ້ກະດັ່ງທີ່ພວກເຮົາທ່ານທັງຫຼາຍໄດ້ເຂົ້າໃຈເນາະ, ຕໍ່ໄປກໍຈະໄດ້ຟັງທຳ ເພື່ອເປັນເຄື່ອງປະດັບສະຕິປັນຍາຂອງຕົນຍາດໂຍມທັງຫຼາຍ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຮູປັງ ສິລະຕິ ມັດຈະນັງ ນາມະໂຄຕັງ ສິລະຕິ ຕິ. ຕໍ່ໄປເປັນການຟັງທຳ ໃຫ້ເອົາມືລົງແມ່ອອກ ຟັງຕາມອັດທະຍາໄສ. ມື້ນີ້ເປັນມື້ວັນທີ່ສູນເສົ້າຂອງຄອບຄົວຂອງວິໄລສັກ ແມ່ຕຽງທີ່ໄດ້ຈາກໄປ ເປັນບຸກຄົນທີ່ມີຄວາມກະຕັນຍູກະຕະເວທິຕາຕໍ່ວັດວາພະພຸດທະສາສະໜາ ແລະກະຕໍ່ຍາດຕິພີ່ນ້ອງ ບໍ່ເວົ້າຫຍັງຫຼາຍ ບໍ່ເບິ່ງຫຍັງຍາກ ເບິ່ງແຕ່ພີ່ນ້ອງມານັ່ງຢູ່ນີ້ກະຮູ້ຈັກວ່າເພິ່ນເປັນຄົນນິໄສໃຈຄໍເປັນແບບໃດ ສັນໃດກະສັນນັ້ນ. ພໍ່ແມ່ຄູບາອາຈານກໍໄດ້ສູນເສຍບຸກຄົນທີ່ມີຄວາມເອື້ອອາລີແກ່ຄະນະສົງ ບໍ່ວ່າຈະວັດໃດກໍຕາມ ເພິ່ນກໍເປັນບຸກຄົນທີ່ໄປອຸປະຖຳອຸປະຖາກ ບໍ່ວ່າຈະເປັນພະສົງອົງຄະເຈົ້າ ຄະນະຍາດຕິພີ່ນ້ອງ. ດັ່ງທີ່ອາຈານຍົກເປັນພຸດທະພາສິດວ່າ ຮູປັງ ສິລະຕິ ມັດຈະນັງ ນາມະໂຄປັງ ນະສິລະຕິ ແປວ່າບໍ່ມີຫຍັງທີ່ຈະຄົງຢູ່ ເຫຼືອໄວ້ແຕ່ນາມສະກຸນ ແລະ ຊື່ສຽງເທົ່ານັ້ນ. ບຸກຄົນທ່ານເຫຼົ່າເຂົາ ເສດຖີຍາຈົກຄົນຂໍທານ ກະລ້ວນແລ້ວແຕ່ໄປບ່ອນດຽວກັນ ສັນໃດກະສັນນັ້ນ. ອັນນີ້ກະຂໍໃຫ້ອອກຕົນຍາດໂຍມໄປພິນິດພິຈາລະນາ ວ່າຄົນເຮົາເກີດຂຶ້ນມາສ້າງຄວາມງາມຄວາມດີ ສ້າງບຸນສ້າງກຸສົນ ພໍ່ແມ່ຄູບາອາຈານກໍອຸທິດເພື່ອວັດວາພຸດທະສາສະໜາ, ຍາດໂຍມກໍໄດ້ອຸທິດຕົນເພື່ອອຸປະຖຳຄ້ຳຊູພະສົງອົງຄະເຈົ້າ ແລະ ວັດວາພຸດທະສາສະໜາໃຫ້ມີຄວາມຈະເລີນສີວິໄລໄປ. ຕັ້ງແຕ່ແມ່ຕຽງເພິ່ນເຄີຍເວົ້າໄວ້ວ່າ ແຕ່ຄາວເພິ່ນໄປງານຂອດສິນຢູ່ວັດອາຈານ, ອາຈານເຄີຍຈື່ຄຳໜຶ່ງເພິ່ນວ່າ ຈະໄກແສນໄກສ່ຳໃດ ຂ້ານ້ອຍກໍບໍ່ໄດ້ວ່າ ຂ ຂໍແຕ່ວ່າໃຫ້ຂ້ານ້ອຍມີສັດທາ. ນີ້ເພິ່ນເຄີຍບອກໄວ້ຕັ້ງແຕ່ປີ 2019 ອັນນັ້ນອາຈານຍັງຈື່. ເອົາ ຕຽມນ້ຳຢາດໄວ້ເດີ ຂ້ານ້ອຍເດີ ຜູ້ເປັນລູກເປັນຫຼານ ເປັນພີ່ເປັນນ້ອງ. ຕໍ່ໄປເຮົາຈະໄດ້ຄາລະວະຮັບພອນ ແລະກະຢາດນ້ຳ ກະຖືວ່າຈົບພິທີທາງສາສະໜາ. ແລະຕໍ່ໄປຈະເປັນການວາງຟອງ ເປັນການມອບພວງມາລາເນາະ ຂ້ານ້ອຍເນາະ. ຕຽມໄວ້ເດີນ້ຳຢາດ ຂ້ານ້ອຍຕຽມນ້ຳຢາດໄວ້ເດີ. Water pouring ceremony. In Buddhist tradition, pouring water symbolizes the sharing of merit with the departed. May the merit from today's generosity, prayers, chanting, and loving thoughts reach Mae Tiang and support her onward journey. ບັດນີ້ຂໍເຊີນຄອບຄົວຮ່ວມພິທີຢາດນ້ຳ ເພື່ອອຸທິດຜົນບຸນກຸສົນແດ່ແມ່ຕຽງເນາະ. ອຸທິດສ່ວນບຸນສ່ວນກຸສົນທີ່ພວກເຮົາໄດ້ມາໃຫ້ທານຮັກສາສິນ ເພື່ອເປັນພະລັງປັດໄຈເນາະ ໃຫ້ແກ່ດວງວິນຍານຍາແມ່ຕຽງຄຳ ວິໄລສັກ ໃຫ້ເພິ່ນໄປສູ່ສຸຄະຕິພົບສະຫວັນ. ສະນັ້ນເຊີນທ່ານທັງຫຼາຍກ່າວຄຳຄາລະວະພ້ອມກັນເດີ ຂ້ານ້ອຍ. ກາເຍນະ ວາຈາຍະ ວະ ເຈຕະສະວາ ພຸດເທ ກຸກຳມັງ ປະກະຕັງ ມະຍະຍັງ ພຸດໂທ ປະຕິຄັນຫາຕຸ ອາຈະຍັນຕັງ ກາລັນຕະເລ ສັງວະລິຕຸງ ວະ ພຸດເທ. ກາເຍນະ ວາຈາຍະ ວະ ເຈຕະສະວາ ທຳເມ ກຸກຳມັງ ປະກະຕັງ ມະຍະຍັງ ທຳໂມ ປະຕິຄັນຫາຕຸ ອາຈະຍັນຕັງ ກາລັນຕະເລ ສັງວະລິຕຸງ ວະ ທຳເມ. ກາເຍນະ ວາຈາຍະ ວະ ເຈຕະສະວາ ສັງເຄ ກຸກຳມັງ ປະກະຕັງ ມະຍະຍັງ ສັງໂຄ ປະຕິຄັນຫາຕຸ ອາຈະຍັນຕັງ ກາລັນຕະເລ ສັງວະລິຕຸງ ວະ ສັງເຄ. ສັກກາລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດຈິຕັງ ປັດຖິຕັງ ຕຸມຫັງ ຄິປະເມວະ ສະມິດຈະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະຣະໂສ ຍະຖາ ມະນິໂຊຕິຣະໂສ ຍະຖາ ສັບພີຕິໂຍ ວິວັດຈັນຕຸ ສັບພະໂລໂຄ ວິນັດສະຕຸ ມາເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະ ຕິຍະມະມັງ ສຸລິໂຍ ຈັນທິມາ ລາຊາ ກຸນະວັນຕາ ນະລາ ປິ ຈະ ບຣຳມະມາລາ ຈະ ອິນທາ ຈະຕຸໂລກະປາລາ ຈະ ເທວະຕາ ຍະໂມ ມິຕາ ມະນຸດສາ ຈະ ມັດສັດຕາ ເວລິກາ ປິ ຈະ ສັບເພ ສັດຕາ ສຸຂີ ໂຫນຕຸ ປຸນຍານິ ປະກະຕານິ ເມ ສຸຂັນຈະ ຕິວິທັງ ເທນຕຸ ຂິບພັງ ປາເປຖະ ໂວ ມະຕັງ ອິມິນາ ປຸນຍະກຳເມນະ ອິມິນາ ອຸດທິເສນະ ຈະ ຂິບປາຫັງ ສຸລະເພ ເຈວະ ຕັນຫູປາທານະ ເຈຕະນັງ ເຍ ສັນຕາເນ ຫິນາ ທຳມາ ຍາວະ ນິບພານະໂຕ ມະມັງ ນັດສັນຕຸ ສັບພະທາ ເຍວະ ຍັດສະ ສະໂຕ ພະເວ ພະເວ ອຸຈຸຈິດຕັງ ສະຕິປັນຍາ ສັນເລໂຄ ວິລິຍັງ ອິນາ ມາລາ ລະພັນຕຸ ໂນກາສັງ ກາຕຸນຈະ ວິລິເຍສຸ ເມ ພຸດທາທິປະວາໂຣ ນາໂຖ ທຳໂມ ນາໂຖ ວະລຸດຕະໂມ ນາໂຖ ປັດເຈກະພຸດໂທ ຈະ ສັງໂຄ ນາໂຖ ຕະໂຣ ມະມັງ ເຕສຸ ທຳມານຸພາເວນະ ມາໂຣກາສັງ ລະພັນຕຸ ມາ. ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະພຸດທານຸພາເວນະ ສະທາ ໂສດຖີ ພະວັນຕຸ ເຕ. ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະທາ ໂສດຖີ ພະວັນຕຸ ເຕ. ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະທາ ໂສດຖີ ພະວັນຕຸ ເຕ. To offer flowers as a final expression of love, gratitude, and respect. Start out by ວັດລາວພຸດທະມຸງຄຸນ, ປະທານອຳນວຍການ ທ່ານ ລະວັນ ບົວແພງ. ຄອບຄົວສາມະເນນ ໄພວັນ ວິໄລສັກ. ຄອບຄົວແມ່ຂາວ ຂັນ ພີລະເພັດ ຫຼືວ່າຂັນ ແລະ ຄົງ ພີລະເພັດ ພ້ອມກັນ. ເມື່ອໄດ້ຍິນຊື່ແລ້ວຂຶ້ນມາເລີຍ ແລ້ວກໍເອົາດອກໄມ້ດອກໜຶ່ງ ແລ້ວກໍວາງໃສ່ The next name, family name is Ratsavong Billy and Ponchit, followed by Mrs. Okeo Samin. Okeo Samin. I apologize if I mispronounce your name. Followed by Eng and Poon Vongsapan family. ນາງແອງ and ພູນ ວົງສະພັນ ຕາມມາດ້ວຍຄອບຄົວທ່ານ ດາວອນ ສຸວັນນະລາດ followed by ຫົງສະໝຸດ family and ລືຈັນ and ລັດສະວົງ. ຕາມໄປດ້ວຍຄອບຄົວທ່ານ ບຸນເຕີມ ພັນທະດາລາ followed by Tom and Lisa Kong. ຕໍ່ໄປແມ່ນ Bonnie and Banda and Marky and Billy. One flower for you all. Four people. Bonnie, Banda, Marky and Billy. Limited to one flower, I was told. ຕໍ່ໄປ Mr. ສົມນຶກ and ຄຳພູນ ໂທດຕະບອງ ເຄຂະຫຍອກ ຕາມໄປດ້ວຍຄອບຄົວທ່ານ ວິໄລພອນ ສຸທຳມະວົງ And next is Mr. Guy and Christopher Ritmisai. ຕໍ່ໄປດ້ວຍອົງການສາມັກຄີ Family Club of Georgia, Mr. ບຸນເຕີມ ພັນທະດາລາ. ຕາມໄປດ້ວຍ ສສຄລອ ຫຼືວ່າ Lao American Family Solidarity ມິສເຕີ ບຸນຫົງ ຫຼືວ່າ ບຸນຄົງ ອ່ອນແກ້ວ ບຸນຄົງ ອ່ອນແກ້ວ. Followed by Lao Community Development of Georgia, Mrs. Amnat and ນາງໄກ່ ຕາມໄປດ້ວຍ Jenny and Air ອ່ອນຄຳ. You're still here? Yes, you are. ຕໍ່ໄປແມ່ນ ເອກຄຳ either Go or Go, KO Go. ປິ່ນໜ້າມາສອງຄົນ ປິ່ນໜ້າມາ ປິ່ນໜ້າມາຖ່າຍຮູບ ເອກຄຳ ໂກ. ເຫັນແຕ່ຊື່ເພິ່ນຢູ່ເຟສບຸກ ແມ່ນຜູ້ນີ້ລະເນາະ. Everything is moving very smoothly. Followed by Nicole and Eric Hatcher family. Nicole and Eric Hatcher family. ແລະຕໍ່ໄປ Mrs. ວິໄລວັນ ເພັດມີໄຊ family. ຕາມໄປດ້ວຍ ເກສອນ ຫຼວງອຸດົມ. Following by Mr. ແສງດາວ ໄຊຍະລາດ. And last but not least, Lao Veteran of Georgia. ຈົບເທົ່ານີ້ພີ່ນ້ອງ. Lao Veteran of Georgia ນີ້ແມ່ນ Uncle Jimmy ອັດຕະຂັນ ກ້າວຂຶ້ນມານີ້ແລ້ວ. ຂໍຂອບໃຈ. ຄືຊິໝົດເທົ່ານີ້ລະຕິເນາະ ເພາະວ່າຜູ້ໃດທີ່ຂ້ານ້ອຍບໍ່ໄດ້ເອີ້ນຊື່ ກະຂໍເຊີນຂຶ້ນມາໄດ້. ໂອ້ ຂໍເຊີນ ຂໍນິມົນສາມະເນນ Billy and ສາມະເນນ Joe ແລະ ອ້າຍຂອງເພິ່ນ ໄພວັນບໍ ເນາະ Billy ກັບລູກເພິ່ນ ແລ້ວກັບຫຼານເພິ່ນ ວິໄລສັກ family ລູກແລະຫຼານມາຕຽມເອງ. ຈັ່ງໃດກໍຂໍຂອບໃຈອ້າຍວິໄລພອນທີ່ໃຫ້ໂອກາດນ້ອງແອນໄດ້ມາຮ່ວມງານນຳພິທີ ວ່ານັບມື້ນັບເຖົ້າກັນກໍຕ້ອງມີຜູ້ໃດສືບຕໍ່ໃນການເຮັດອັນນີ້. ຍັງມີຢູ່ ມີຫຼາຍເຮົາ ມີຫຍັງປະກາດ. ຕໍ່ໄປຂໍເຊີນສະມາຄົມລາວພັດທະນາ ນາງນາດ ອັດຕະຂັນ ແລະ ທ່ານ ລຳໄພ ໄຊຍະວົງ ແລະ ນາງໃດ. ເວລາເຮົາກັບພໍ່ມາເຈາະງາມໆ ມັນກໍຊິ slow down ໜ້ອຍໜຶ່ງກ່ອນ. ບາດນີ້ແມ່ນ ກໍຄືຄະນະຊິເອີ້ນອີກຄັ້ງໜຶ່ງເນາະ ສະມາຄົມລາວພັດທະນາ ແມ່ນຕົວແທນຂອງເພິ່ນກໍແມ່ນນາງນາດ ອັດຕະຂັນ ພ້ອມດ້ວຍກັບນາງໄກ່ ແລະ ທ່ານ ອຳໄພ ໄຊຍະວົງ. ຂຶ້ນມານີ້ຄົງຊິແມ່ນໂອກາດຖ່າຍຮູບເພື່ອເປັນທີ່ລະລຶກ. ຕໍ່ໄປແມ່ນ ສສຄລອ ສະມາຄົມ ສສຄລອ ຂໍເຊີນທ່ານ ພົນຫຼວງ ພະສົມບັດ ແລະ ຍານາງ ອ້ອຍ ໄຊສົງຄາມ ມາຈາກອົງການ ສສຄລອ. ປິ່ນໜ້າມາຖ່າຍຮູບນຳ ໜຶ່ງ ສອງ ສາມ ໄດ້. Last but not least ຢ່າຟ້າວໄປເທື່ອເດີ ນາງແມ່ຂາວອຸ ຍັງມີອີກບໍລິສັດໜຶ່ງ ຕໍ່ຍ່ອຍມາສຸດທ້າຍເນາະ. ຂໍເຊີນທ່ານ ໄກທອງ ລິດມີໄຊ ເປັນຕົວແທນຂອງບໍລິສັດ New Senior Care ມາມອບປັດໄຈໃຫ້ ດ້ວຍຄວາມເຄົາລົບ ແລະ ຮັກແພງແມ່ຕຽງ. ຢືນຖ່າຍຮູບ ໜຶ່ງ ສອງ ສາມ. ອັນນີ້ກໍຄືເປັນຈົບໄປດ້ວຍພິທີມອບປັດໄຈສົງເຄາະຈາກອົງການຕ່າງໆ. ໄມ້ນຳຈັນມະຫາອຸດອນກໍໄດ້ເດີ. So next is the eulogy and the life tribute, and we are inviting Mr. Vilaisuk to come and do the eulogy. Thank you. ກ່ອນອື່ນຂໍນ້ອມນະມັດສະການພະເຖລະ ເຖລະທຸກອາທຸກອົງ ຂໍຮັກແພງ ແລະ ນັບຖືທ່ານຜູ້ມີກຽດທຸກທ່ານ, ຂໍຮັກແພງນັບຖືສະມາຄົມ ແລະ ອົງການຈັດຕັ້ງຕ່າງໆ ທີ່ມາຮ່ວມໃນງານຊາປະນະກິດສົບຂອງຍາແມ່ຕູ້ຕຽງຄຳ ວິໄລສັກ ໃນມື້ນີ້. ຂ້ານ້ອຍເອງກໍໄດ້ຮັບອະນຸຍາດເປັນຕົວແທນຄອບຄົວວິໄລສັກ ມາອ່ານຊີວະປະຫວັດຂອງຍາແມ່ຕູ້ຕຽງຄຳ ວິໄລສັກ. ຍາແມ່ຕູ້ຕຽງຄຳ ວິໄລສັກ ໄດ້ເຂົ້າມາເປັນສະມາຊິກສະໂມສອນຄອບຄົວສາມັກຄີໃນປີ 2000 ແລະ ຈົນມາຮອດປັດຈຸບັນ ເພິ່ນໄດ້ສັງກັດເປັນສະມາຊິກຂອງສະໂມສອນຄອບຄົວສາມັກຄີ 20 ປີ. ເພິ່ນໄດ້ສັງກັດຢູ່ໜ່ວຍ 4 ທີ່ມີທ່ານ ຄຳຟັນ ສະເຫຼີມສີ ແລະ ທ່ານ ຖາວອນ ສຸທາວິໄລ ເປັນຫົວໜ້າ. ກ່ອນຊິອ່ານຊີວະປະຫວັດ ຂ້ານ້ອຍຂໍອະນຸຍາດໃຫ້ທ່ານກະລຸນາຢືນຂຶ້ນໄວ້ກ່ອນ. ຂໍຂອບໃຈ. ຍາແມ່ຟ້າ ຕຽງຄຳ ວິໄລສັກ ເກີດທີ່ບ້ານດວງຕຸ້ມ ເມືອງປາກເຊ ແຂວງຈຳປາສັກ. ຍາແມ່ຟ້າ ຕຽງຄຳ ວິໄລສັກ ເປັນລູກຂອງພໍ່ທ່ຽງ ແມ່ຍ່າ ແມ່ເສື່ອມ ວິໄລສັກ ມີອ້າຍເອື້ອຍນ້ອງນຳກັນສອງຄົນ ເປັນຍິງທັງສອງ. ເອື້ອຍຊື່ຍາແມ່ປ້າສຽດ ແລະ ຍາປ້າຕຽງຄຳ ວິໄລສັກ. ຍາແມ່ປ້າຕຽງຄຳ ວິໄລສັກ ເກີດເມື່ອວັນທີ 12 ເດືອນ 1 1944. Excuse me ຂໍໂທດເນາະ ຂໍຄວາມສະຫງົບເພື່ອເປັນການໃຫ້ກຽດແມ່ຕຽງແດ່ ຂໍຂອບໃຈ. Thank you for your silence and your respect as we are listening to the important eulogy of ແມ່ຕຽງ. Thank you. ຍາແມ່ປ້າຕຽງຄຳ ວິໄລສັກ ໄດ້ສ້າງຄອບຄົວກັບຍາລຸງປ່ຽນ ວິໄລສັກ ໃນປີ 1965 ມີລູກນຳກັນຫົກຄົນ ເປັນຊາຍຫ້າ ແລະ ຍິງໜຶ່ງ. ມາຮອດໃນປີ 1975 ສະພາບບ້ານເມືອງມີການປ່ຽນແປງ. ຍາແມ່ປ້າຕຽງຄຳ ວິໄລສັກ ພ້ອມຄອບຄົວຈຶ່ງໄດ້ຕັດສິນໃຈອອກຈາກເມືອງລາວ ອາໄສຢູ່ສູນອົບພະຍົບທີ່ອຸບົນ ປະເທດໄທ ເປັນເວລາ 3 ປີ. ຫຼັງຈາກນັ້ນກໍໄດ້ຖືກຍົກຍ້າຍຄອບຄົວມາປະເທດທີສາມ ແລະ ສະຫະລັດອາເມລິກາໃນປີ 1980 ທີ່ລັດຈໍເຈຍ ມາຈົນຮອດເດືອນ 6 ວັນທີ 11 ປີ 2026 ຜູ້ກ່ຽວໄດ້ເຂົ້າປິ່ນປົວທີ່ໂຮງພະຍາບານ. ຫຼັງຈາກນັ້ນທ່ານໝໍບອກໃຫ້ຜູ້ກ່ຽວວ່າມາຮັກສາທີ່ບ້ານ. ມາຮອດເດືອນ 7 ວັນທີ 13 ປີ 2026 ແມ່ປ້າຕຽງຄຳ ວິໄລສັກ ກໍໄດ້ເສຍຊີວິດລົງໃນເວລາ 1 ໂມງ ທີ່ບ້ານພັກຂອງຜູ້ກ່ຽວເອງ. ສະນັ້ນ ທາງຄອບຄົວຂໍສະແດງຄວາມເສຍໃຈນຳ ແລະ ກໍຂໍອຸທິດສ່ວນບຸນ ດວງວິນຍານຂອງແມ່ປ້າຕຽງຄຳ ຈົ່ງໄປສູ່ສຸຄະຕິ. ຂໍຂອບໃຈ. ຂໍນະມັດສະການທ່ານພະເຖລາ ແລະ ອະນຸເຖລະ, ນະມັດສະການທັງແມ່ຂາວ ແມ່ຊີ, ທ່ານປະທານວັດ, ທ່ານສະມາຄົມອົງການຈັດຕັ້ງ, ທ່ານສຸພາບບຸລຸດທີ່ນັບຖື, ທ່ານສຸພາບສະຕີທີ່ຮັກແພງ, ໃນທ່າມກາງບັນຍາກາດອັນເສົ້າສະຫຼົດໃຈ ໃນການຈາກໄປຂອງຍາແມ່ປ້າຕຽງ ວິໄລສັກ ໃນມື້ນີ້. ກ່ອນອື່ນໝົດ ຂ້າພະເຈົ້າຂໍອະນຸຍາດບາດຄຳ ໄດ້ຮັບກຽດຈາກທາງຄະນະຈັດງານຊາປະນະກິດສົບໃນວັນນີ້ ເພື່ອມາກ່າວຂໍສະແດງຄວາມປື້ມປີຕິ ພາກພູມໃຈຢ່າງຫຼວງຫຼາຍພາຍມາກ ທີ່ໄດ້ເຫັນໜ້າ ທີ່ໄດ້ເຫັນຕາ ບັນດາທ່ານຜູ້ມີກຽດ, ບັນດາທ່ານພໍ່ແມ່ພີ່ນ້ອງ ທີ່ເດີນທາງມາທາງໃກ້ ຫຼື ທາງໄກ ທີ່ວ່າມາໄວ້ອາໄລ ມາສົ່ງສະການໃນນາທີສຸດທ້າຍໃນວັນນີ້. ຊຶ່ງມັນເປັນການບັນເທົາຄວາມທຸກເສົ້າໂສກເສຍໃຈຈາກຄອບຄົວວິໄລສັກ ພ້ອມດ້ວຍຍາດຕິພີ່ນ້ອງບໍ່ຫຼາຍກໍໜ້ອຍ. ຂ້າພະເຈົ້າເອງກໍໃນນາມສ່ວນຕົວ ກໍພ້ອມດ້ວຍທາງຄະນະເຈົ້າພາບ ໃນການຈັດງານຊາປະນະກິດໃນວັນນີ້ ກໍຂໍຂອບອົກຂອບໃຈນຳທາງພະອາຈານທຸກຮູບທຸກອົງ ທຸກວັດທີ່ໄດ້ມາໂຜດຜາຍ ມາທຳສາສະໜານະກິດໃນວັນນີ້ດ້ວຍຄວາມສົວຍງາມ ແລະ ກໍຂໍຂອບອົກຂອບໃຈນຳບັນດາຍາດຕິພີ່ນ້ອງ ນຳບັນດາທ່ານຜູ້ມີກຽດ ທີ່ໄດ້ນຳພວງມາລາ ພວງມາໄລ ຕະຫຼອດເຖິງປັດໄຈ ຊອງນ້ອຍໆໃຫຍ່ໆຕ່າງໆ ຂໍຂອບໃຈ ແລະ ກໍຂໍຂອບອົກຂອບໃຈມາຍັງບັນດາທ່ານຜູ້ມີກຽດ ມາຈາກສະມາຄົມອົງການຈັດຕັ້ງ ໂດຍສະເພາະແລ້ວກໍຄືທາງວັດລາວພຸດທະມຸງຄຸນ ແລະ ກໍທາງສະໂມສອນຄອບຄົວສາມັກຄີແຫ່ງລັດຈໍເຈຍ, ທາງສະມາຄົມລາວພັດທະນາ ແລະ ກໍສະມາຄົມ ສສຄລອ ພ້ອມດ້ວຍທ່ານຜູ້ມີກຽດທຸກໆທ່ານ ຂໍຂອບອົກຂອບໃຈທີ່ທ່ານໄດ້ເສຍສະຫຼະເວລາມາວັນນີ້ ກໍຂໍອວຍໄຊໃຫ້ພອນແດ່ທ່ານ ຈົ່ງປະສົບແຕ່ຄວາມຜາສຸກ ຄວາມຈະເລີນ ປາດຖະໜາສິ່ງໃດທີ່ຊອບ ປະກອບໄປດ້ວຍສິນທຳ ແລະ ຂໍຈົ່ງໄດ້ປະສົບແຕ່ຄວາມສຳເລັດທຸກປະການ ແລະ ກໍຂໍວິງວອນໃຫ້ດວງວິນຍານຂອງແມ່ປ້າຕຽງຄຳ ຕຽງ ວິໄລສັກ ຂໍຈົ່ງໄດ້ວິນຍານຂອງເພິ່ນໄປສູ່ບ້ານອາຄານຫຼັງໃໝ່ ໄປຢູ່ບ່ອນເຮືອນບໍ່ໄດ້ເຊົ່າ, ໄປຢູ່ບ່ອນເຂົ້າບໍ່ໄດ້ຫາ, ໄປຢູ່ບ່ອນປາບໍ່ໄດ້ຊື້. ທຸກມື້ທຸກວັນຈະເຕັມໄປດ້ວຍຄວາມຜາສຸກນານາປະການ ແລະ ຂໍໃຫ້ວິນຍານຂອງເພິ່ນຈົ່ງໄປສູ່ສຸຄະຕິດ້ວຍເຖີດ. ຂໍຂອບໃຈ. Thank you, Nabao. At this time, we are still in the mode of doing the live tribute. So my next special guest that I would like to invite, we are deeply honored to welcome the Royal Lao veterans as they render their ceremonial tribute in memory of Mrs. Tiang Vilaisak. Mrs. Tiang Vilaisak was the beloved wife of a proud member of the Royal Lao Veterans. Today, this distinguished group stands together not only to honor her life and legacy, but also to express their enduring respect, gratitude, and unwavering support for one of their own and his family. The Royal Lao Veterans have long represented courage, honor, sacrifice, and loyalty. Their presence today is a powerful reminder that the bonds of service extend beyond military duty and continue through compassion, brotherhood, and remembrance. As they perform this solemn and ມອດແມ່ ອອຟແມ່ນນະ. ຂອບໃຈ. As they perform this solemn and respectful ceremony, we invite everyone to observe in silence and join us in paying tribute to Mrs. Tiang Vilaisak with the dignity and respect she so richly deserves. Please join me in welcoming the Royal Lao Veteran. May Mrs. Tiang Vilaisak's memory be a blessing, and may this tribute bring comfort and honor to her family during this time of remembrance. Hello, everyone. This is hard for me today because a few months ago, I was standing right here performing an MC for Pa Tiang's Kayla's boyfriend passed away a few months ago, and I was standing right here doing the MC for the funeral. Today, we lost a great community leader, someone who made a huge impact. As we all see, we all have our own stories about her. I definitely have a lot of stories, a lot of good ones, a lot of laughable ones. When Ajahn was saying, we come here with nothing, all we have is the memories that we create with everybody that we touch. Okay? She definitely touched all of us. A few years ago, Ann and I were sitting at the funeral home, and she was sitting between us, Ann on one side, and I was sitting on her other side. When I say this community leader is strong, she is strong and she is kind. When she says, ເບິ່ງເອົາເດີລູກ, ເບິ່ງເອົາ, ເຮັດເອົາ, ເພາະວ່າເວລາລຸ້ນພວກແມ່ໄປແລ້ວ ຊິບໍ່ມີໃຜສອນພວກລູກ. And when she sees me, she calls me ລູກ, or she calls me ນາງ. And sometimes she gets me and Ann confused. But we love the elders in our community. Ann is in home care, and I am in healthcare. We both serve our community for over 30 years, and our heart and soul are with the elders in the community. If you all have a chance to sit and talk to any of the gentlemen or the elders in here, let them tell you the stories of their life from back home. You'll be so amazed. Because these days, the stories are not the same. We don't have the same patience that they have. They fought. They came to the US with nothing, and they raised all of their kids. Some of them have 10, 12 kids, and many of them are single parent, whether single dad or single mom. But she is the strongest lady that I know. When I said, when she was sitting between Ann and I at a funeral, she said, ພວກລູກເອີຍ ເບິ່ງເອົາເດີ ວິທີໃສ່ເຄື່ອງໄປ funeral. She would point out, she said, there's four words that I really remember. One is ເບິ່ງເອົາເດີ. Two is ຮຽນເອົາເດີ. And the third one, ງ່າຍໆ ງາມໆ. Okay? ງ່າຍໆ ງາມໆ. Really simple, right? Simple and elegant. Ann and I looked at each other and said, "It's really simple to say, but that's two opposite of each other." Simple, I compare it to be ບ້ານນອກ, right? Simple. Elegant is ໄຮໂຊ, right? And this lady is telling us to make sure that we teach the next generation how to dress to the funeral or to the temple. She said, "Make it simple but elegant." I said, "We can't even do that ourselves. I don't know how we're gonna teach the young generation that, right?" So those are the words that keeps in my mind. Not many elders would tell us directly how to do things or what to say, but the impact that she made will last a lifetime. Ann is her daughter. I don't know her as well as Ann, but every time that I see her, it's either laughing moment because she has things that she would say that would make you think like, "Wow, is that doable? Can we do that?" Or, you know, "How can we make an impact in the community?" ເພິ່ນໄປທຸກວັດ, ເພິ່ນໄປທຸກບຸນ almost, right? You see her everywhere. So the goodness that she has done, the impact that she has made in the community speaks volume. And this is all we have really. It's, at the end of the day, it's the goodness that we have done for the community. And she has certainly done that. She has made a huge impact in the community. Want to add anything in? I have a lot. Well, actually, I want to add two more. On July 1st, a few weeks ago, I actually came to see her, came to visit her with baskets of fruits and some sandwiches. My daughter and I went to visit her, and she actually got up and spoke to us. When she saw my daughter, she thought my daughter was one of her grandkids. And then when she really looked, she apologized for not being as nice to my daughter. That's how she is. In the condition that she's in, she still apologized for not being as nice. But I was lucky enough to say, you know, goodbye to her. But today, it's a testament of what has she done for the community. All of you all are here. Thank you so much for being so brave to give your heart a testament, Amy. Thank you. ຂອບໃຈຫຼາຍໆກັບເອມີທີ່ມາ last minute to make appearance. This is from one Lao American woman to another with nothing but great admiration and the great legacy that ແມ່ຕຽງ will leave with us. We will try our hardest to continue with the great example that she left for all of us. And you can relate. Everyone is a daughter, everyone is a son to her. So how can we not, you know, miss her so much? And we will continue to do our best to thrive and try. And thanks, Amy, for reminding me to wear ສິ້ນ today, and that was ແມ່ຕຽງ's request. ລູກເອີຍ ຕໍ່ໄປລູກໄປ funeral, make sure ນຸ່ງສິ້ນ. So that's why we honoring her today with that. ຂອບໃຈນະບ່າວວິໄລພອນ. ມີຫຍັງອີກຕໍ່ໄປເນາະ ຊິເສີມບໍ່? Our gifts we will carry with us for the rest of our lives. We never really had the chance to know Grandpa, but it comforts us knowing and believing that after all these years, you've finally been being reunited with him. We hope you're together again, watching over our family with the same love, warmth, and care you always gave us here on earth. We wish we could have just one more conversation, one more hug, one more home-cooked meal, or one more chance to tell you how much you mean to us. But even though we didn't get that chance, we are forever grateful for every moment we were blessed to share with you. We promise to honor you by loving one another, staying close as a family, and continuing the legacy you worked so hard to build. Thank you for every sacrifice you made, every meal you cooked, every ride you gave, every word of encouragement, and every act of love that often went unnoticed but never unappreciated. Thank you for showing us what unconditional love truly looks like. And for teaching us through your actions what it means to put family first. We will miss you more than words can ever express, but we know this isn't goodbye forever, it's simply goodbye for now. Until we meet again, we will carry you with us every day in our hearts, in our traditions, in the stories we tell, and in the family you created. We love you so much, ຍ່າ. We are eternally grateful to be yours. Thank you for everything. Looking around today at all the family and friends who came to celebrate your life reminds us how many people you have touched. The love felt in this room is a reflection of the love you gave so freely throughout your life. It reminds us that the impact you made on each of us and on everyone who had the privilege of knowing you can never be replaced. Rest peacefully now. We hope you're smiling, watching over all of us until we are together again. With all of our love, your grandchildren, Kayla, Joe, Philip, Olivia, Isabel, Martin, and Iris. ເພິ່ນກະລຸຍເດີ ຝົນຕົກ ຝົນຕົກກະແຂ່ງ. ຝົນຕົກກະແຂ່ງ. ຫວ່ານມາ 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 ຊິເອົາຈັກໂລໜຶ່ງນະພໍດອກ. ຫວ່ານມາພີ້ເດ້ລູກ ຫວ່ານມາທາງຫຼັງພີ້ ຫວ່ານມາພີ້. ໄປກ່ອນ. ຝົນກະຕົກເດີພີ່ນ້ອງເອີຍ. ສົ່ງສະການຕູ້ຕຽງນີ້ ໂອ້ ໂຫດຫຼາຍ ຢູ່ຊຸ່ມກິນເຢັນອີ່ຫຼີ. ຕູ້ຕຽງເອີຍ ຝົນກະຕົກຮ່ຳ ພວກຂ້ອຍກະແຂ່ງນີ້ ອົດສາແຂ່ງ ສູ້ຂະໜາດນີ້ເດ້. ພວກນັ້ນກະມາສົ່ງໃຫ້ຮອດໃຫ້ເຖິງ. ໄປ ຝົນຕົກກະແຂ່ງ ນ້ຳແກ່ງກະລອຍ. ໄປກະລາພຸ້ນລະບາດນີ້. ຝົນຕົກຟ້າແມບເຫຼື້ອມພີ່ນ້ອງ. ສົ່ງຄຸນຍິງນີ້ເນາະ ຄຸນຍິງແທ້ໆລະນີ້. ນີ້ ໄປຊຸ່ມໄປເຢັນແທ້ໆ ຄຸນຍິງນີ້. ເຫັນບ່ອນຊະນະຊົນປານແຮງຢູ່. ບ່ອນຈະໄດ້ເຂົ້າວິດຝົນເດ້. ໃຄແຕ່ມີສາລາຕົວນີ້ໜ້ອຍໜຶ່ງ. ຂ້ອຍກໍໄດ້ດອນໜຶ່ງ ຂ້ອຍຕ້ອງເອົາດອນໜຶ່ງ ຂ້ອຍຕ້ອງເອົາດອນໜຶ່ງ ຂ້ອຍບໍ່ໄດ້ເອົາຫຼາຍ. ເອົາເລີຍ ເອີຍ ຝົນຕົກກໍແຂງ ນ້ຳແຂງກໍລອຍ. My video don't work, camera don't work. ໂອ້ ຕົວນີ້ບໍ່ ຕົວໃໝ່ບໍ່ນີ້? ໂອ້ ຕົວເກົ່າຕົວນັ້ນເຂົາບໍ່ໄດ້ຈູດເນາະ. ໄປ ໄປຮອດໄປເຖິງ ຂຶ້ນສູ່ຟ້າ.